ຊ່ວງຫຼັງໆນີ້ທີ່ເຂົ້າມາບ້ານວັງຄູນນີ້ ເຫັນນ້ອງລຸຍເພິ່ນຫາບນ້ຳ. ເປັນໃດກໍນ້ອງລຸຍ ຄືວ່າເຫັນຫາບນ້ຳ ຄືວ່າແຕ່ກ່ອນຄືວ່າເພິ່ນເຈາະນ້ຳບາດານໃຫ້ໄດ໋ເນາະ. ໂດຍ. ເປັນໃດຄືບໍ່ໄດ້ໃຊ້ລະ? ນ້ຳບາດານເພແລ້ວ. ມັນເພ ສູບບໍ່ຂຶ້ນ ນ້ຳບໍ່ຂຶ້ນເລີຍ. ສຳບາຍດີ ສະບາຍດີ ແລະ ສະຫວັດດີເດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. EP ນີ້ບ່າວຈອຍຢູ່ບ້ານວັງຄູນເດີທ່ານຜູ້ຊົມເນາະ ເມືອງເຊໂປນ ແຂວງສະຫວັນນະເຂດ. ດ້ານຫຼັງແມ່ນເຮືອນນ້ອງລຸຍ ນ້ອງກຶ້ຍທ່ານຜູ້ຊົມເນາະ. ກະບ່າວຈອຍແວ່ມາເຫັນລາວກຳລັງໜຶ້ງເຂົ້າໜຶ້ງນ້ຳ ຊິຊ່ວຍເຂົ້າຊ່ວຍນ້ຳເນາະ. ເຂົ້າໄປຢ້ຽມຢາມຖາມຂ່າວນ້ອງເພິ່ນກ່ອນທ່ານຜູ້ຊົມ. ນີ້ລະຄືເຮືອນເພິ່ນ. ໂອ້ ກຳລັງ ສະບາຍດີນ້ອງ. ໂດຍ ສະບາຍດີ. ນ້ອງລຸຍເດ້ເນາະ. ໂດຍ. ບໍ່ຢາກຈື່ຊື່ປານໃດ. ໜຶ້ງເຂົ້າບໍ່ລະ? ໂດຍ ໜຶ້ງເຂົ້າ. ອໍ ໜຶ້ງເຂົ້າເປົ່າໄຟ. ໃກ້ສຸກແລ້ວບໍ່ເຂົ້າ? ໜຶ້ງເຂົ້າກິນແລງເນາະ. ໂດຍ. ໄດ້ອາຫານຫຍັງກິນແລງນີ້? ກິນກັບໜໍ່ໄມ້. ອໍ ໜໍ່ໄມ້. ໜໍ່ໄມ້ຜູ້ໃດໄປຫາລະ? ເຈົ້າບໍ່? ນ້ອງ. ນ້ອງເນາະ. ໂດຍ. ນ້ອງນ້ອຍເພິ່ນໄປຫາ. ນ້ອງລຸຍນີ້ເປັນເອື້ອຍໃຫຍ່ເດ້ເນາະ. ມີນ້ອງຈັກຄົນກໍລະ? ນ້ອງເຈົ້າຈັກຄົນ? ສາມຄົນ. ສາມຄົນ. ໂດຍ. ນ້ອງລຸຍເພິ່ນມີນ້ອງສາມຄົນ. ເອື້ອຍໃຫຍ່ນີ້ຕ້ອງຮັບຜິດຊອບວຽກແລ້ວເນາະ ຕັກນ້ຳ ໜຶ້ງເຂົ້າ. ໂດຍ. ຫາຢູ່ຫາກິນກັບເຈົ້າບໍ່? ໂດຍ. ອໍ ນີ້ເຮົາຢູ່ເຮືອນຄົວເພິ່ນເລີຍ ເຮືອນຄົວ ເຮືອນໃຫຍ່ ເຮືອນເພິ່ນເລີຍລະ. ບໍ່ໄດ້ໄປຮັບຈ້າງບໍ່ນ້ອງ? ກໍຢາກຮັບຈ້າງຢູ່ ບໍ່ ເຂົາບໍ່ໄດ້ຫາຄົນ. ອໍ ເຮົາຫາເງິນໄດ້ຊະ ເຈົ້າຫາເງິນດຽວນີ້? ໄປຂຸດຈິລໍຂາຍ. ຂຸດຈິລໍຂາຍ. ໂດຍ. ໄດ້ ເຂົາໄລ່ແບບໃດ? ໄລ່ເປັນໂຕບໍ່? 10,000 15 ໂຕ. 10,000 10,000 ກີບຕໍ່ 15 ໂຕເນາະ. ໂອ້ ມື້ໜຶ່ງເຈົ້າໄປຂຸດໄດ້ຈັກໂຕລະ? ແມ່ຂຸດ. ອໍ ເຈົ້າກໍໄປຢູ່ບໍ່ເຈົ້າກະ? ຢູ່ເຮືອນ. ອໍ ຢູ່ເຮືອນເອົານ້ອງເນາະ. ໂດຍ. ບ່ອນນ້ອງລາວຢູ່ນີ້ກໍປ່ອງຄັກເນາະ. ໜໍ່ໄມ້ເດ້ ເຈົ້າກໍບໍ່ໄດ້ຫາຂາຍບໍ່ລະ? ເຫັນເຂົາໄປຫາໜໍ່ໄມ້ຂາຍ. ໄປຂຸດຈິລໍກ່ອນ ຂາຍໜໍ່ໄມ້. ຂຸດຈິລໍກ່ອນຈັ່ງໄປຂາຍໜໍ່ໄມ້ເນາະ. ໂດຍ. ໜໍ່ໄມ້ນີ້ກໍໄປຫາຂາຍນີ້ ແມ່ໄປຫາ ຫຼືເຈົ້າໄປຫາ? ໄປຫາເອງ. ອໍ ເຈົ້າໄປຫາເອງເນາະ. ເພື່ອໄດ້ເງິນມາ. ໄດ້ເງິນມາເຮັດຫຍັງລະ? ໄດ້ເງິນມາ ຊື້ເຂົ້າ. ຊື້ເຂົ້າ. ເຂົ້ານີ້ໝາຍເຖິງເຂົ້າສານບໍ່? ໂດຍ. ອໍ ໄດ້ຈັກໂລ ຊື້ມາເທື່ອໜຶ່ງ? 3 ໂລ. 3 ໂລ. ປະມານ 5 ໂລນີ້ແຫຼະ. ກິນໄດ້ຈັກມື້ລະ 3 ໂລ 5 ໂລ? ສອງມື້. ສອງມື້ເນາະ. ໂດຍ. ໂອ້ ແລ້ວກໍຊ່ວງນັ້ນກໍໄປຫາແນວມາຂາຍ ໂຮມເງິນໄປຊື້ເຂົ້າຕໍ່ເນາະ. ໂດຍ. ຄວາມເປັນຢູ່ຂອງນ້ອງເພິ່ນກໍຍັງລຳບາກນະທ່ານຜູ້ຊົມເນາະ. ເປັນປ່ອງ ຍ່າງກາງຄືນນີ້ຕົກເດ້ເນາະ ບໍ່ເຫັນ. ລຳບາກແທ້ ຜູ້ລຳບາກກະເນາະ. ຄັນຮັບຈ້າງ ໄປຮັບຈ້າງແບບບໍ່ມີງານເນາະ ຮັບຈ້າງແບບເປັນເດືອນເປັນຫຍັງເນາະ. ໂດຍ. ມີແຕ່ຫາໜໍ່ໄມ້ ຂຸດຈິລໍຂາຍ ແບບນັ້ນແຫຼະເນາະຫຼານເນາະ. ໂດຍ. ຟ້າໄດ້ຄືກັນບໍ່ເຮືອນເຈົ້າ? ໄດ້ ໄດ້ເນາະ. ທໍ່ເຮືອນຢູ່ມາແລ້ວຍັງບໍ່ໜາແໜ້ນ. ປ່ອງລົມພັດ ຍາມລົມແຮງໆນີ້ ໂອ້ ໜຶ້ງເຂົ້າຍາກໄດ໋ຢູ່ນີ້ໄດ໋. ປຽກພ້ອມ ຝົນຕົກເນາະ. ໂອ້ ຝົນຕົກອຶດຢູ່ເລີຍ. ເຮືອນຢູ່ບໍ່ມີເນາະ ບໍ່ໜາແໜ້ນຄືຄົນອື່ນ ກະລຳບາກ. ໄດ້ເຮືອນຢູ່ແລ້ວກະຈະຄອຍຫາຢູ່ຫາກິນໄປ ກະງ່າຍກວ່າເກົ່າ. ພື້ນຖານຖານະຂອງຄອບຄົວແຕ່ລະຄົນບໍ່ຄືກັນເນາະ. ຖ້າຄອບຄົວໃດມີເຮືອນມີຊານຢູ່ແລ້ວ ກະຈະງ່າຍຕໍ່ການດຳລົງຊີວິດນະ. ສ່ວນການຫາຢູ່ຫາກິນນະ ກະຄອຍດີ້ນລົນກັນໄປ. ຊ່ວງຫຼັງໆນີ້ທີ່ເຂົ້າມາບ້ານວັງຄູນນີ້ ເຫັນນ້ອງລຸ້ຍເພິ່ນຫາບນ້ຳ. ເປັນໃດກໍນ້ອງລຸ້ຍ ຄືວ່າເຫັນຫາບນ້ຳ ຄືວ່າແຕ່ກ່ອນຄືວ່າເພິ່ນເຈາະນ້ຳບາດານໃຫ້ໄດ໋ເນາະ? ໂດຍ. ເປັນໃດຄືບໍ່ໄດ້ໃຊ້ລະ? ນ້ຳບາດານເພແລ້ວ. ມັນເພ ສູບບໍ່ຂຶ້ນ ນ້ຳບໍ່ຂຶ້ນເລີຍ? ບໍ່ຂຶ້ນ. ສະແດງວ່າມັນເຈື່ອນ. ດົນແລ້ວບໍ່ ບໍ່ຂຶ້ນນີ້? ໄດ້ຫຼາຍເດືອນແລ້ວບໍ່? ດົນແລ້ວ. ໂດຍ. ໂອ້ ເອົາ ຄືບໍ່ປັ່ນໃໝ່ ບໍ່ເຈາະໃໝ່? ບໍ່ມີເງິນ. ຕ້ອງໄດ້ໃຊ້ເງິນໄປຂວັດໃໝ່ໄດ໋ເນາະ. ໂດຍ. ເອົາຂຶ້ນໄດ້ບໍ່ທໍ່ນະ? ເອົາຂຶ້ນແລ້ວບໍ່? ຂຶ້ນບໍ່ໄດ້ ມັນໜັກ. ໄດກໍບໍ່ຂຶ້ນບໍ່? ໂດຍ. ໂອ້ ຄ້າຍໆກັບເຮືອນນ້ອງຕຸນແລ້ວເນາະ. ໂອ້ ຕ້ອງໃສ່ພວກໄອ້ເຫຼັກບໍ່ ຫຼືສະລິງຫຍັງສັກຢ່າງ ສາຍຫຍັງສັກຢ່າງ ເພື່ອດຶງຂຶ້ນງ່າຍໆ ເພື່ອບໍ່ໃຫ້ມັນຂາດ. ເປັນບົດຮຽນໃຫ້ຄົນເຮັດນ້ຳບາດານພາຍພາກໜ້າ ເຈາະນ້ຳ ແລ້ວຕ້ອງໃສ່ລວດ ຫຼືເຫຼັກຫຍັງສັກຢ່າງ ເວລາມັນເຈື່ອນທັບແລ້ວດຶງຂຶ້ນມາ ປັ່ນຂຶ້ນມາ. ແບບນີ້ກະຖິ້ມລ້າໆເນາະ ເວລາມັນເຈື່ອນແລ້ວກະ. ໂດຍ. ຢ່າງໜ້ອຍດຶງໄດຂຶ້ນກໍຍັງດີ ດຶງໄດບໍ່ຂຶ້ນເລີຍ. ນ້ອງລຸ້ຍກໍເລີຍຫາບຫຼາຍເດືອນແລ້ວເນາະ. ໂດຍ ຫຼາຍເດືອນແລ້ວ. ເຂົ້າສຸກແລ້ວກໍຊ່ວຍເຂົ້າແລ້ວບາດນີ້ເນາະ. ໂອ້ ເຂົ້າຮ້ອນໆ ຄວັນຕວດໆຢູ່ເນາະ. ໂດຍ. ໃຊ້ໄມ້ກະດາມຊ່ວຍເຂົ້າເດ້. ບໍ່ມີ. ໂອ້ ໃສ່ມືເລີຍບໍ່ ຫຼືບ່ວງ? ບ່ວງ. ອໍ. ເຂົ້າຮ້ອນໆເນາະ ກິນກັບຕົ້ມໜໍ່ໄມ້ບໍ່ມື້ແລງ? ໂດຍ. ຕົ້ມໜໍ່ໄມ້ປົນຈີ່ລໍ. ມື້ນີ້ບໍ່ໄດ້ຂຸດຈີ່ລໍບໍ່? ໄປຂຸດຂາຍແລ້ວ. ຂຸດຂາຍແລ້ວ. ໂດຍ. ໄດ້ຈັກຮ້ອຍມື້ນີ້? ໄດ້ຈັກໂຕມື້ນີ້? ໄດ້ 50. ໄດ້ 50 ໂຕ 50 ໂຕນີ້ ເປັນເງິນເທົ່າໃດ? ເງິນ 50 ເດ້. ໂອ້ ຂາຍໄດ້ເງິນ 50 ພັນ ແລ້ວໄດ້ຈັກໂຕນະ? ບໍ່ຮູ້ລະແມ່. ຖ້າໃຫ້ມັນເຢັນກ່ອນບໍ່? ໂດຍ. ອໍ ຄືບໍ່ເອົາບ່ວງຕຸ້ຍໆໄປຕຸ້ຍມາ? ນີ້ຄືນ້ອງລຸ້ຍເນາະ ທ່ານຜູ້ຊົມເນາະ. ນ້ອງລຸ້ຍເພິ່ນກຳລັງຊ່ວຍເຂົ້າ ຊ່ວຍເຂົ້າແລງ. ນີ້ກໍບັນຍາກາດຢູ່ໃນເຮືອນຄົວເພິ່ນເນາະ. ນ້ອງນ້ອຍໃນຊົນນະບົດທີ່ສູ້ຊີວິດອີກຄົນໜຶ່ງ. ເພິ່ນກໍຍັງລຳບາກຢູ່ເນາະ ເບິ່ງຈາກສະພາບເຮືອນຄົວລາວແລ້ວກໍຮູ້ແລ້ວ. ນ້ອງລຸ້ຍເພິ່ນເປັນພີ່ສາວຄົນໂຕເນາະ ມີນ້ອງຢູ່ສາມຄົນ. ແຕ່ລະວັນແຕ່ລະມື້ກະ ນ້ອງເພິ່ນກະຈະ ຫາໜໍ່ໄມ້ ຂຸດຈີລໍ ຫຼືບໍ່ກໍເອົານ້ອງແທນແມ່ເນາະ ສະຫຼັບກັນກັບແມ່ເນາະ ສະຫຼັບກັນກັບແມ່ ເອົາ ຄົນໜຶ່ງເອົານ້ອງ ຄົນໜຶ່ງຕ້ອງໄປຫາຢູ່ຫາກິນ. ເມື່ອຍບໍ່ໄປຫາຢູ່ຫາກິນ? ເມື່ອຍ. ເອົານ້ອງກັບໄປຫາຢູ່ຫາກິນ ໂຕໃດເມື່ອຍ? ໄປຫາກິນ. ຫາກິນແຫຼະເນາະ. ໂດຍ. ໄປຫາໜໍ່ໄມ້ນີ້ໄກບໍ່ໄປ? ໄກ. ອໍ ຂຸດຈີລໍນີ້ກໍໄປໄກເລີຍເນາະ. ປາກເຊ. ໂອ້ ປາກເຊພຸ້ນ ສູ້ຊີວິດນ້ອງລາວກໍ. ບໍ່ໄດ້ໃສ່ຕິບບໍ່? ຕິບໄດ້ແລ້ວ. ຕິບເຕັມແລ້ວ. ໂດຍ. ເອົາໄວ້ບາດນີ້ເລີຍບໍ່? ເຢັນແລ້ວ. ປົກໄວ້ບາດນີ້ເລີຍເນາະ ເອົາກະສອບປົກໄວ້ນີ້ເລີຍເນາະ. ໂດຍ. ໂອ້ ແບບນີ້ເລີຍບໍ່ນີ້? ໂດຍ. ບໍ່ໃສ່ຕິບເລີຍເນາະ. ໂອ້ ເອົາເຕັງຫໍ່ປິດໄວ້ແບບນີ້ເລີຍ. ໂຕຕິບນີ້ຄືຊິແມ່ນເຂົ້າເຢັນ ແຕ່ວ່າບໍ່ເອົາເຂົ້າເຢັນອອກເນາະ. ໂດຍ. ປິດໄວ້ແບບນີ້ເລີຍ. ຖືວ່າລຽບຮ້ອຍເນາະ ວຽກງານເພິ່ນ. ນີ້ກໍສະພາບເຮືອນຄົວເຮືອນຢູ່ເພິ່ນ ທ່ານຜູ້ຊົມເນາະ. ດຽວບ່າວຈອຍໃຫ້ເບິ່ງອີກເລັກໆນ້ອຍໆ. ນ້ອງລຸ້ຍ ບ່ອນຢູ່ບ່ອນນອນບ່ອນເຊົາເພິ່ນ ທ່ານຜູ້ຊົມເນາະ. ຝົນຕົກກໍຮົ່ວເພິ່ນວ່າ ຍາມລົມກໍພັດເຂົ້າມາ ຍາມໜາວກໍພັດເຂົ້າມາ ເຢັນຂະໜາດເນາະ. ເອົາ ຂອບໃຈ ຂອບໃຈລະ. ໂອ້ ຮ້ອນນີ້ ຢູ່ເຮືອນ ເທິງເຮືອນເພິ່ນ ທ່ານຜູ້ຊົມ. ນີ້ກໍແມ່ນ້ອງລຸ້ຍນັ່ງຢູ່ກົງທີ່ລ່າງເນາະ ໃຫ້ນົມລູກຢູ່. ຜົວເຈົ້າໄປໃສ? ໄປຕຶກເບັດ. ອໍ ໄປຕຶກເບັດ. ໂດຍ. ເຊົ້ານີ້ໄປຫາຈີລໍຂາຍ ໄດ້ 50 ຊື້ເຂົ້າ. ໂດຍ ໂດຍ. ຊື້ເຂົ້າ 3 ໂລ. ໂດຍ. 3 ໂລໄດ້ກິນຈັກມື້ນະ? ກິນມື້ນີ້ກັບມື້ອື່ນ. ສອງມື້ເນາະ. ໂດຍ. ມື້ອື່ນຊິໄປຂາຍ ໄປຫາອີກ. ກິນ ໄປຫາ ຄັນຢູ່ ຄັນຝົນຕົກເຊື່ອບໍ່ໄດ້ໄປ ເຊື່ອອຶດ. ຄັນຝົນຕົກນະແມ່ນແລ້ວແລ້ວເນາະ. ແລ້ວ ຢູ່ເຮືອນ. ມື້ໄປຕະຫຼອດ. ນ້ຳບາດານນະແລ້ວແລ້ວເນາະ ຕັນແລ້ວເນາະ. ມັນ ໂປ້ມັນຫາດຊາຍມັນ. ໂອ້ ດຶງຂຶ້ນກໍບໍ່ໄດ້. ບໍ່ໄດ້. ແລ້ວແລ້ວ ປ່ຽນ ອຶດ. ຕັກແຕ່ນ້ຳບາດານນັ້ນແຫຼະ. ໂດຍ ໂດຍ ໂດຍ. ນ້ຳໃຊ້ກໍອຶດ. ໄດ້ໄປຫາບເອົາເນາະ. ໂດຍ. ຊ່ວງນີ້ກໍຖືວ່າລຳບາກແລ້ວເນາະ ປະສົບຄວາມລຳບາກເນາະ. ໂດຍ. ເພີກໍອຶດ ເພີກໍອຶດ ຫາເພີກໍບໍ່ໄດ້. ມັນກໍຫາກິນຍາກແລ້ວ ສູ່ຄົນສູ່ຫາ ຄືໜໍ່ໄມ້ປີນີ້ກໍບໍ່ຄືແຕ່ເກົ່າ. ໂດຍ. ດຽວນີ້ໜໍ່ໄມ້ ສອງຖົງ 5000. ໂອ້. ສາມຖົງ 5000 ໝົດມື້ຫາໄດ້ແຕ່ 20000 ໄດ້ແຕ່ເຂົ້າຢູ່ໂລໜຶ່ງ. ບັດອຶດໄປແຮງຄືຂາຍຖືກເນາະ. ໂດຍ. ຢ້ານວ່າມັນອຶດມັນຍາກແຮງໄດ້ລາຄາ. ນີ້ໄດ້ ມັນວ່າບໍ່ໄດ້ອຶດໜໍ່ໄມ້ເຊີ. ບ້ານອື່ນເອົາມາອີກ. ໂດຍ. ບ້ານເຮົາບໍ່ມີ ແຕ່ບ້ານອື່ນເອົາມາ. ໂດຍ. ໂອ້. ຫາເພີກິນບໍ່ໄດ້. ໂດຍ. ຫາແຕ່ໝົດເດືອນນີ້ເຈີອຶດເຈີລໍ. ໝົດເດືອນແມ່ນລະ ຫາຫຍັງອີກບາດນີ້ ໝົດເດືອນສີ່ ຫາແຕ່ໜໍ່ໄມ້ຫັ້ນແລ້ວ. ໂດຍ ໜໍ່ໄມ້ກໍເປັນແໜງ ໜໍ່ໄມ້ກໍເປັນແໜງ ເປັນອັນມັນລະບາດນີ້. ໂດຍ. ໜໍ່ໄມ້ໜໍ່ກໍບໍ່ຢາກມີແລ້ວ ໜໍ່ໄມ້ໜໍ່ນາງດິນໜໍ່ນີ້ກໍ ໜໍ່ໄມ້ໄຜ່ກໍ ໂດຍ ໂດຍ. ໂອ້ ລຳບາກເນາະ. ຝົນຕົກກໍອຶດມັນຢູ່ເລີຍ ມັນ ຝົນຕົກນີ້ນະ ມັນປຽກໝົດເລີຍເນາະ. ປຽກໝົດເລີຍ ອຶດມັນຢູ່ເລີຍ. ໂດຍ ໂດຍ ໂດຍ. ເອົາລະທ່ານຜູ້ຊົມ ນີ້ກໍສະພາບຄວາມເປັນຢູ່ຂອງນ້ອງລຸ້ຍ ຄອບຄົວນ້ອງລຸ້ຍເນາະທ່ານຜູ້ຊົມເນາະ. ກໍເຫັນແລ້ວກໍໜ້າສົງສານຢູ່ເນາະ. ບ່າວຈອຍກໍໄດ້ແຕ່ນຳສະເໜີ ເພາະວ່າ ພໍໄດ້ແຕ່ເປັນຜູ້ນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ໄດ້ຮັບເຫັນເນາະ ນຳກັນເນາະທ່ານຜູ້ຊົມເນາະ. ໂອເຄທ່ານຜູ້ຊົມ ຄລິບວິດີໂອນີ້ບ່າວຈອຍຂໍຈົບໄວ້ສ່ຳນີ້ເດີ. ສຳລັບທ່ານໃດຢາກຊ່ວຍເຫຼືອຄອບຄົວນ້ອງເພິ່ນກໍຕິດຕໍ່ເຂົ້າມາໄດ້ ຫຼື ສ່ວນຊ່ອງທາງການຕິດຕໍ່ນັ້ນບໍ່ມີເດີທ່ານຜູ້ຊົມເດີເນາະ. ຢາກໃຫ້ບ່າວຈອຍເປັນສະພານບຸນ ຫຼື ຢາກຊ່ວຍເຫຼືອເພິ່ນກໍຕິດຕໍ່ເຂົ້າມາໄດ້ເນາະ. ໂອເຄທ່ານຜູ້ຊົມ ສຳລັບຄລິບວິດີໂອນີ້ບ່າວຈອຍຂໍຈົບໄວ້ສ່ຳນີ້ເດີ. ພົບກັນໃໝ່ໃນ EP ໜ້າ. ສະ ຳລັບຄລິບນີ້ສຳບາຍດີ.